ຜູ້ຢູ່ກະຟັງເພງຟັງລຳ ພີ່ນ້ອງເອີຍເນາະ. ຜູ້ຈາກໄປກະໂສກເສົ້າເນາະ. ນີ້ແຫຼະຄຳວ່າຄິດຮອດຜູ້ຕາຍ ເສຍດາຍຜູ້ຍັງເດ້ ວ່າຊັ້ນ ພີ່ນ້ອງເອີຍເນາະ. ເຮັດຈັ່ງໃດຊະ ພີ່ນ້ອງເອີຍ ຈຸນເຈືອຊ່ວຍເຫຼືອກັນໄປເນາະ ຄ້ຳຈູນເພື່ອໃຫ້ໂລກເຮົາໜ້າຢູ່ຕໍ່ໄປ ວ່າຊັ້ນຊະ ພີ່ນ້ອງເອີຍເນາະ. ສິ່ງໃດທີ່ມັນຫັກຜຸພັງໄປແລ້ວເນາະ ເຮົາກະຊ່ອຍກັນແກ້ບັນຫາແລ້ວກັນ ພີ່ນ້ອງເອີຍເນາະ. ເຮືອນຊານບ້ານຊ່ອງ ບໍ່ວ່າຊິເປັນຕຶກເປັນຫ້າງເນາະ ເພິ່ນເນາະ ໂອ້ຍເນາະ ເສຍຫາຍຫຼາຍຈາກໄພພິບັດເນາະ ໄພພິບັດຈາກທຳມະຊາດ ພີ່ນ້ອງເອີຍເນາະ. ບໍ່ມີໃຜຢາກໃຫ້ເກີດ ມັນກະເກີດເນາະ ເພິ່ນເນາະ. ຄືກັນກັບໂລກກັບໄພໃນໂຕເຮົານີ້ແຫຼະ ພີ່ນ້ອງເອີຍ. ບໍ່ມີໃຜສັນຫາ ບໍ່ມີໃຜຢາກໃຫ້ມັນມີ ແຕ່ກະຍ່ອມໜີບໍ່ພົ້ນເນາະ ເພິ່ນເນາະ. ເກີດແກ່ເຈັບຕາຍກັນທັງນັ້ນ ວ່າຊັ້ນຊະ ພີ່ນ້ອງເອີຍ. ມື້ນີ້ທາງບ່າວຈັນເນາະ ພີ່ນ້ອງ ມາພີ້ ພີ່ນ້ອງເອີຍ ມາດຳເນີນການເລື່ອງຫ້ອງນອນຂອງນ້ອງແມັກໂຄ ພີ່ນ້ອງເອີຍເນາະ. ແລ້ວກະມາດຳເນີນການເລື່ອງເຮັດຖະໜົນຫົນທາງໄປຫ້ອງນ້ຳໃຫ້ນ້ອງເພິ່ນ ວ່າຊັ້ນຊະ ພີ່ນ້ອງເອີຍເນາະ. ມື້ນີ້ທາງແມ່ວັນສຸລີເພັດເພິ່ນກະຢາກໃຫ້ບ່າວຈັນເນາະ ຖາມໄຖ່ເລື່ອງລ້ຽງໄກ່ກັບລ້ຽງປາ ພີ່ນ້ອງເອີຍເນາະ. ເພິ່ນວ່າຢາກສ້າງອາຊີບໃຫ້ລາວ ຊິເປັນໄປໄດ້ບໍ່ເນາະ ພີ່ນ້ອງເອີຍເນາະ. ລຳພັງລາວຊິເອົາໂຕພະຍຸງຢູ່ກະບໍ່ລອດແຫຼະ ພີ່ນ້ອງເອີຍ. ລາວກະໄດ້ ເອື້ອຍກະຕ້ອງເຮັດໄຮ່ເຮັດນານະ ຍາມໄຮ່ຍາມນາກະໄດ້ ວ່າຊັ້ນຊະ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດເນາະ ເປັນຄອກກົງຄອກໄກ່ນີ້ໜ້າຊິໄດ້ ພີ່ນ້ອງເອີຍ ເພາະວ່າໜ້າເປັນປູເປັນປານີ້ມັນມີຄວາມຮັບຜິດຊອບສູງຢູ່ເດ້ເນາະ. ເພື່ອຊິຂຸດ ເພື່ອຊິລ້ຽງ ເພື່ອຊິ ໂອ້ຍ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະກາບທັກທາຍສະບາຍດີມື້ນີ້ ພີ່ນ້ອງເອີຍເນາະ. ມື້ນີ້ກະມີຂ່າວດີໆມາມອບໃຫ້ທາງນ້ອງເພິ່ນຄືເກົ່າ ພີ່ນ້ອງເອີຍເນາະ. ແຕ່ວ່າຫ້ອງຍັງບໍ່ແລ້ວເດີ ພີ່ນ້ອງເອີຍເນາະ. ຊ່າງເພິ່ນຍັງຍາກວຽກ ແລ້ວກະໄປທາງອື່ນກ່ອນ. ເພິ່ນໄປບຸກເອົາເຮືອນນ້ອງນ້ຳຫວານກ່ອນ ວ່າຊັ້ນຊະເນາະ. ເພິ່ນວ່າມານີ້ມື້ໜຶ່ງກໍແລ້ວດອກ ວ່າຊັ້ນ ພີ່ນ້ອງເອີຍເນາະ. ກະເອົາ ບໍ່ເປັນຫຍັງ ພີ່ນ້ອງເອີຍ. ເຂົ້າໃຈຫົວອົກຂອງຊ່າງຢູ່ ທາງບ່າວຈັນກໍໄດ້ເນາະ ບໍ່ກ້າໄປເລັ່ງເພິ່ນຫຼາຍ ເພາະວ່າບ່າວຈັນກະຊັກຊ້ານຳເພິ່ນແດ່ຫັ້ນນະ ພີ່ນ້ອງເອີຍເນາະ. ການທີ່ເຮົາຈະໄດ້ໃຈເພິ່ນນີ້ກະ ເຮົາກໍຕ້ອງໄດ້ໃຈເພິ່ນນຳເນາະ. ເອົາໃຈເພິ່ນໃສ່ໃຈໂຕຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອີຍ ຈັກຊິວ່າແນວໃດ ຊັກຊ້າ ເງິນຍັງຄ້າງນຳເພິ່ນຢູ່ກໍຫຼາຍເດ້ ພີ່ນ້ອງເອີຍ ທາງນັ້ນກໍໄດ້ເນາະ. ຫ້ອງເພິ່ນກໍຍັງບໍ່ທັນໄດ້ໃສ່ອັນນີ້ຢູ່ ນີ້ແຫຼະ ພີ່ນ້ອງເອີຍເນາະ. ກະເນາະ ລັບລໍແດ່ເດີໜ້ອຍໜຶ່ງ ພີ່ນ້ອງເອີຍເນາະ. ສຽງລົດສຽງລາງ ພີ່ນ້ອງເອີຍ ທາງນີ້ ໄປ ພີ່ນ້ອງເນາະ ກະມື້ນີ້ກະມາສົ່ງໃບປະຕູກ່ອນ ພີ່ນ້ອງເອີຍ ເພາະວ່າໃບປະຕູເພິ່ນຍັງບໍ່ທັນໄດ້ໃສ່ ແຕ່ໄປປ່ຽນອັນໃໝ່ມາໃຫ້ ເພາະວ່າມັນຍາວໂພດມື້ນັ້ນເນາະ ພີ່ນ້ອງເນາະ. ແລ້ວກະມື້ນີ້ແມ່ເພິ່ນວ່າຈະໃຫ້ຊື້ຕຽງມາເລີຍ ແຕ່ວ່າຫ້ອງຍັງບໍ່ແລ້ວເນາະ ພີ່ນ້ອງເນາະ. ມື້ໜ້າມື້ໃນພຸ້ນແຫຼະຊິມາຊື້ມາໃໝ່. ຍັງຄືເກົ່າຢູ່ ພີ່ນ້ອງເອີຍ ຊ່າງເພິ່ນຕິດງານດອງ ແລ້ວກະໄປເຮັດເຮືອນນ້ອງນ້ຳຫວານ. ຟັງເບິ່ງມື້ອື່ນມື້ຮືເນາະ ມື້ຮືນີ້ແຫຼະ ເພິ່ນຊິມາດຳເນີນ ກໍຄືຊິແລ້ວແຫຼະ ວ່າຊັ້ນຊະ ພີ່ນ້ອງເອີຍ. ເອົາ ຈັ່ງໃດກະຕິດຕາມເບິ່ງເນາະ ພີ່ນ້ອງເນາະ. ມື້ນີ້ແປັບໜຶ່ງເດີ ພີ່ນ້ອງເດີ. ເອົາອັນນີ້ລົງກ່ອນ ອັນນີ້ລົງໃຫ້ເພິ່ນກ່ອນ. ອຶບ ອຶບ ເອົາເນາະ ຄືຊິພໍດີຢູ່ດອກບາດນີ້. ໃຫ້ເພິ່ນກຽນໃສ່ອີກ. ເອົາ ພີ່ນ້ອງເອີຍ ຍາຍ ຖົງຍັງບໍ່ຄູ ອັນນ່າ ຢູ່ວ່າໄດ້ຖົງເງິນບໍ່ມີ. ນີ້ມານັ່ງຢູ່ຕຽງຫັ້ນກໍໄດ້ເນາະ. ໂອ້ຍເນາະ ລຳບາກເດ້ພີ່ນ້ອງເອີຍ ໃຫ້ຢາກ ມັນຍາກ ເພາະວ່າພື້ນມັນເປັນດິນອັນນີ້ແຫຼະ ຍູ້ຍາກ. ໂອ້ຍ ບໍ່ເຈັບບໍ່ນ້ອງ ບໍ່ເຈັບບໍ່? ມັນເຄີຍເນາະ ເຮັດດີໄດ້ສະ ເຈັບກະ ເຈັບມັນກໍບໍ່ແພ້. ເອົາມາ ຍ້າຍມານັ່ງນຳກັນ ຍ້າຍມານັ່ງພີ້ເນາະ. ແມ່ເພິ່ນວ່າຢາກເຫັນຄອບຄົວລາວແດ່ ຄົບກັນບໍ່ຊັ້ນເນາະ. ບໍ່ຄົບຄືເກົ່າໄດ໋ມື້ນີ້ເນາະ. ຜົວບໍ່ຢູ່ບໍ່? ໂດຍ ພີ່ນ້ອງ ໄປວຽກແຫຼະ. ມານັ່ງພີ້ ມານັ່ງພີ້ແມ່ ມານັ່ງ ມານັ່ງ ມານັ່ງເບິ່ງກ່ອນ. ເອື້ອຍກໍມານັ່ງນຳກັນເດີ. ໃຄຢູ່ ຍາຍເພິ່ນກໍຍັງແຂງແຮງຢູ່ເນາະ. ໂດຍ ແຂງແຮງດີຢູ່. ເອົ້າ ສະບາຍດີປ້າລຸງແດ່. ສະບາຍດີເດີເນາະ ພີ່ນ້ອງເນາະ. ໂອ້ຍ ຊ່າງເພິ່ນກໍດົນນານຊ້ຳເນາະ ຍັງບໍ່ແລ້ວຢູ່. ເພິ່ນໂມງໜຶ່ງນີ້ກໍໄປເຮັດດອງບໍ່ເພິ່ນວ່າ? ແມ່ນແຫຼະ. ເພິ່ນວ່າຫາກໍແລ້ວດອງ ແລ້ວກໍມື້ນີ້ໄປເຮັດເຮືອນນ້ອງນ້ຳຫວານເພິ່ນມື້ນີ້. ແມ່ນ. ຄືຊິແລ້ວຢູ່ມື້ນີ້ ມື້ອື່ນແລ້ວແລ້ວ ເຮືອນນ້ອງນ້ຳຫວານເນາະ. ໃສ່ຫຼັງຄາພີ່ນ້ອງ ແລ້ວເພິ່ນກໍຊິມາປະມານມື້ໜຶ່ງກໍແລ້ວດອກເພິ່ນວ່ານະ. ມາຕິດອັນພວກໃບປະຕູ ແລ້ວກໍມາຍ້ອມສີໃຫ້ມັນເປັນຊົມພູເບິດນີ້ແຫຼະເນາະ. ກັບປະກອບອັນນີ້ໃສ່ເທິງໆຫຍັງແລ້ວແລ້ວພີ່ນ້ອງເອີຍເນາະ. ມາລອບໜ້າຊິຊື້ຕຽງມາບາດນີ້ພີ່ນ້ອງເອີຍ. ແລ້ວກໍອັນນີ້ຄືຊິບໍ່ພໍເນາະ ເພື່ອຊິຮອດອັນຫ້ອງນ້ຳພຸ້ນ. ໜ້າຊິບໍ່ພໍແລ້ວ ອັນດິນຊາຍນີ້ນະ. ໜ້າຊິເອົາອີກຢ່າງລະເຄິ່ງ ສ່ຳເກົ່າແຕ່ກີ້ນີ້ຄືຊິພໍຢູ່. ໃຫ້ເພິ່ນພຸ້ນແຫຼະ ກ່ຽວໄປຮອດຄວາມກວ້າງກະກາວິດລໍ້ເຈົ້າຫັ້ນແຫຼະເນາະ. ໃຫ້ມັນເປັນ ໃຫ້ມັນຫ່າງກັນຫຼາຍເຕີບຫັ້ນແຫຼະ ເພາະວ່າລາວຍູ້ໄປພໍດີພໍລິກຫົວສັກໄປໄດ້ຫັ້ນເນາະ. ໂອ້ຍ ອັນນີ້ລູກສາວຜູ້ນີ້ເນາະ. ຫາກັນຜູ້ດຽວບໍ່ລູກເຈົ້າ? ສອງ ສອງແລ້ວ. ສາມຄົນ ເສຍຜູ້ໜຶ່ງ ເຫຼືອສອງ. ອັນ ກ້ອງແຮງສີຫູສີຕານ້ອຍໆ. ພາກັນກິນເຂົ້າກິນນ້ຳແລ້ວບໍ່ມື້ນີ້? ບໍ່ມີແນວກິນ. ເຂົ້າກັບຕົ້ມໝີ່. ພີ່ນ້ອງເອີຍເນາະ ຈັກຊິໄປຫາກິນຫຍັງເນາະ ຍາມນີ້ເນາະ ມັນຫາກິນຍາກ ຍາມແລ້ງມັນໄຄເດ້ພີ່ນ້ອງເອີຍ. ໜໍ່ໄມ້ກໍບໍ່ໄດ້ ຝົນບໍ່ຫ້ຳ. ເຈົ້າປູກກໍມັນເບິດແລ້ວນະ. ຍາມຟ້າຍາມຝົນພຸ້ນໄຄຢູ່ພີ່ນ້ອງເອີຍ. ຫາຢູ່ຫາກິນກໍຄືຊິສະບາຍຢູ່ເນາະ ເປັນດອກກະຈົງກະຈຽວ ເປັນຜັກເປັນຫຍ້າ ກໍຍາມ ຄືຍາມນັ້ນໄຄຢູ່ ຍາມນີ້ ໂອ້ຍ ລຳບາກ. ໄຄເທົ່າວ່າມັນບໍ່ແດດປານໃດມື້ນີ້ເນາະ. ລົມເຢັນໆຢູ່. ອ້າຍ ພີ່ນ້ອງ ອັນນີ້ກໍແຮງອາບ ມື້ລົມ ມື້ກ່ອນນີ້ລົມຢູ່ບໍ່ບ້ານເຈົ້າ? ໂດຍ ລົມແຮງ. ມື້ວານມື້ຊືນນີ້ນະ ພີ່ນ້ອງເອີຍເນາະ ວ້າ ຂຶ້ນໄປທາງເຊໂປນ ຫຼັງເຮືອນເພິ່ນໄປຫຼາຍຫຼັງເຕີບ ພີ່ນ້ອງເອີຍເນາະ. ຊຸມເຈົ້າກໍເບິ່ງຢູ່ບໍ່ ອັນຂ່າວໆທີ່ຝັ່ງໄທເພິ່ນນັ້ນ? ເບິ່ງຢູ່. ຕິດຕາມເບິ່ງຢູ່ເນາະ. ໂດຍ ຄືຢູ່ບ້ານເຮົານີ້ເຮັດໄດ້ເດ້ນ້ອງເນາະ. ຈັ່ງວ່າ ໄປກໍໄປຍາກຊ້ຳເນາະ. ຊິໄປປົບທັນໝູ່ຢູ່ບໍ່ບາດນີ້? ຄືຄອບຄົວຂ້ອຍກໍບໍ່ເປັນປົບ. ຄວາມຕາຍຫັ້ນແຫຼະ ຈັກຊິເອົາຜູ້ໃດໄປ ຈັກຊິເອົາຜູ້ເຖົ້າ ຈັກຊິເອົາຜູ້ໜຸ່ມ ຈັກວ່າເອົາລະ ຄຳເປັນວ່າຊັ້ນ. ໂອ້ຍ ພີ່ນ້ອງ ເອົາ ເປັນກຳລັງໃຈໃຫ້ພວກເພິ່ນເນາະ ທາງນັ້ນກໍໄດ້. ດີທໍ່ບ້ານເຮົາຍັງບໍ່ມີ ພີ່ນ້ອງເອີຍ ບໍ່ຮອດ. ຫຼາຍຄົນເພິ່ນທັກມາຖາມຢູ່ວ່າ ໂອ້ ບ້ານເຈົ້າກໍສະເທືອນຢູ່ບໍ່ວະ? ບໍ່ ຍັງບໍ່ຮອດພີ້ເນາະ. ມີແຕ່ພະມ້າກັບທາງໄທ ພີ່ນ້ອງເອີຍ. ພະມ້າກໍຮອດບໍ່? ພະມ້າແຮງໆ. ໂອ້ ພະມ້າ ວ້າ ຕາຍຫຼາຍພັນຄົນລະ ພັນກວ່າຄົນເນາະ. ຢູ່ໄທຍັງວ່າທຳມະດາຢູ່ ຜູ້ເສຍຊີວິດມັນຍັງແຄ່ຫ້າຫົກຄົນໜຶ່ງວ່າຊັ້ນ. ຢູ່ພະມ້ານີ້ ປາໂທ້ ເນາະ ອັນຕະລາຍໂຕນັ້ນ ມັນເປັນຈຸດກຳເນີດເດ້. ເອົ້າ ເຂົ້າມາກະຊິຖາມເລື່ອງອັນນີ້ກ່ອນບາດນີ້ ທາງແມ່ເພິ່ນວ່າຢາກເຫັນຄອບຄົວລາວເບິດຄູ່ຄູ່ຄົນເດ້ວ່າຊັ້ນ ພີ່ນ້ອງເອີຍເນາະ. ມີຜູ້ໃດແດ່? ຫຼັກໆແລ້ວກໍຊິເປັນຜູ້ເປັນຜົວເຈົ້າແຫຼະເນາະ ໄປເຮັດວຽກເຮັດງານນີ້ເນາະ. ແມ່ນແຫຼະ. ຫາຜູ້ດຽວກິນສີ່ຫ້າຄົນນີ້ພີ່ນ້ອງ. ຫາຜູ້ດຽວແຫຼະບາດ ຜູ້ດຽວຫາ. ຜູ້ດຽວຫາແຫຼະ. ລູກກໍສອງແຫຼະ ຫົກຄົນທັງໝົດ. ຫົກເນາະ ກິນເນາະ. ໂດຍ. ອ້າຍ ລູກຂ້ອຍກໍຜູ້ຊາຍຜູ້ໜຶ່ງ ຜູ້ອ້າຍ ໄປເມືອນາແຫຼະ. ໄປຫຼິ້ນນຳໝູ່. ຊິເຮັດຈັ່ງໃດ? ພໍດີທາງແມ່ເພິ່ນວ່າຢາກ ຊິເຮັດອັນຄອກໄກ່ໃຫ້ ຊິລ້ຽງຢູ່ບໍ່ ເພິ່ນວ່ານະ. ໂດຍ. ຢາກລ້ຽງຢູ່ຄອກໄກ່ເນາະ. ໂດຍ. ໃນແນວເຮັດມຸງນັ້ນເນາະ ມຸງອັນຢູ່ແຈຮົ້ວເຈົ້າທາງນະ ໄດ້ຢູ່ບໍ່ ເຮັດໄດ້ຢູ່ບໍ່ແຖວນັ້ນ? ໄດ້. ບັນຫາແຕ່ຢ້ານໂຈນຢ້ານມານຫັ້ນແຫຼະ. ເຮັດຄອກເຮັດຫຍັງອັດໄວ້ຄັກແນ່ ແລ້ວກໍບໍ່ມີລະບໍ່ເນາະ ໂຈນເນາະ. ເອີ ພີ່ນ້ອງເອີຍ ຢາກໄດ້ແບ້. ໂດຍ. ໂອ້ ຂາຍໄວ້ໄດ້ຄືໂທເຈົ້າ. ຢາກລ້ຽງແບ້ເນາະ ພໍໄດ້ຂາຍ ມັນເປັນລາຄາໄດ້ແບ້ເນາະ. ໂດຍ. ໂຕ 1 ລ້ານ 2 ລ້ານ ພໍໄດ້ພີ່ນ້ອງເອີຍ. ແຕ່ກໍມັນແຜ່ໄວອີກ. ໂດຍ. ເຮົາລ້ຽງກໍບໍ່ໄດ້ຍາກ ລ້ຽງປ່ອຍນຳບ້ານນຳເມືອງ ແຕ່ວ່າຢ້ານມັນເຂົ້າຮົ້ວເຂົ້າສວນເພິ່ນແຫຼະເນາະ. ອ່ະເນາະ ກັບແມ່ເພິ່ນຖາມອີກຢ່າງໜຶ່ງພີ່ນ້ອງເອີຍເນາະ ນອກຈາກໄກ່ ແລະ ແມ່ເພິ່ນວ່າຢາກໃຫ້ຊຸມເຈົ້ານະຂຸດໜອງປາ ແບບວ່າຂະໜາດຍາວແບບນ້ອຍໆ ແບບວ່າປ່ອຍປາດຸກປາຫຍັງຫັ້ນນະເນາະ ຊຸມເຈົ້າຊິສະດວກຢູ່ບໍ່ເອື້ອຍ? ມັນຊິເປັນໄປໄດ້ຢູ່ບໍ່ເນາະ? ກໍເລີຍມາຖາມກ່ອນນະ. ສະດວກຫຼືເປົ່າ ມັນເຮັດບໍ່ໄດ້ ມັນ ລ້ຽງໄກ່ລ້ຽງອື່ນລ້ຽງໄດ້ຢູ່ ໜອງປາມັນເຮັດບໍ່ໄດ້ ມັນບໍ່ມີຜູ້ພາເຮັດ. ມັນບໍ່ສະດວກ. ຄົນຜູ້ດຽວລາວກໍຢ້ານເມື່ອຍເດ້ ລາວກໍເນາະ. ບໍ່ມີຜູ້ເຝົ້າອີກ ບໍ່ມີຜູ້ເຝົ້າ ຢ້ານປາໄດ້ເອົາໄວ້ມື້ນີ້ ມື້ອື່ນປາໜີຈາກນະລູກ. ເອີ ບໍ່ໄດ້ ມັນເຮັດບໍ່ໄດ້ ຄັນຫຼາຍຄົນໄດ້ ເສຍ ຄ່າລ້ຽງໄກ່ລ້ຽງຫຍັງ ເຮົາລ້ຽງໄດ້ ເນາະ. ໂຕນີ້ມັນມີອັນນັ້ນຍາກໆແດ່ເດ້ ປານະ ບໍ່ແລ້ວກໍມັນຕ້ອງໄດ້ຂຸດ ແລ້ວກໍຕ້ອງໄດ້ເຕີມນົງເຕີມນ້ຳຕະຫຼອດຫັ້ນແຫຼະ. ໂດຍ ເນາະ. ມັນຄົນຜູ້ດຽວມັນໄປໆມາໆຫັ້ນນະ. ມັນເຮັດບໍ່ໄດ້. ຍາມນານີ້ກໍຊິຍາມລຳບາກອີກເດ້ນີ້ເນາະ. ຍາມນາ ແລ່ນມາແລ່ນເຂົ້າແລ່ນອອກ ພໍໄດ້ເບິ່ງນ້ອງ. ຍາມນາຫາ ຂ້ອຍກໍເຮັດນາ ຜູ້ນີ້ກໍໜຶ້ງເຂົ້າກິນເອງ. ໂອ້ ຍາຍເພິ່ນກໍເຮັດບໍ່ໄດ້ ເພິ່ນວ່າ ມີແຕ່ຫາຟືນຫາຫຍັງສີເຂົ້າມາໄວ້ໃຫ້ເພິ່ນ ແລ້ວກໍຢູ່ນາ ຂ້ອຍກໍ ມີແຕ່ແລ່ນມາຢ້ຽມມາຫຍັງເນາະ ຕອນຄ່ຳຕອນຫຍັງ ມື້ລະເທື່ອ. ນາເຂົາຢູ່ໂຄກ ບ່ອນກົກຕານ ບ່ອນນາຕະໄຄ ໄດ້ມາຕັກນ້ຳກິນຂຶ້ນໄວ້ໃຫ້ເທື່ອລະຕຸກ. ມີແຕ່ມາຈອບມື້ແລງ ມື້ເຊົ້າກໍບໍ່ໄດ້ມາ ມາມື້ແລງ. ເພາະວ່າແລ່ນນຳໄຮ່ນຳນາເນາະ. ໂດຍ. ເອີຍ ຊິລຳບາກຢູ່ຫັ້ນແຫຼະຊະພີ່ນ້ອງເອີຍ ອັນເລື່ອງໜອງປູໜອງປາ ເອົາເປັນໄກ່ ຫຼືເອົາເປັນແບ້ເອົາເນາະ. ໂດຍ. ລ້ຽງແນວມັນສະບາຍເອົາຊະ ວ່າຊັ້ນ. ຖ້າເປັນປາມັນຊິບໍ່ໄດ້ດອກ. ມັນບໍ່ມີຜູ້ພາຂຸດ. ລາວກໍຜູ້ດຽວ ຄືຜົວຂ້ອຍກໍ ປູກຕົ້ນໄມ້ຕົ້ນຕອກໄວ້ນີ້ໄຄຢູ່ເນາະ. ເຮັດຄອກໄກ່ ແລ້ວກໍປູກຕົ້ນໝາກຫຸ່ງໝາກຮວຍຕາມຮິມຕາມຫຍັງນີ້ໄດ້ຢູ່ ນີ້ຜັກຫຍ້າເລັກນ້ອຍ. ຈັ່ງໃດກໍດຽວຊິແຈ້ງແມ່ເພິ່ນໄປອີກທີໜຶ່ງເນາະ. ດຽວຫຼັກໆແລ້ວແມ່ເພິ່ນຢາກເຮັດໂຕທາງທ່ຽວໄປຫ້ອງນ້ຳນີ້ໃຫ້ມັນແລ້ວ ກັບນັ້ນກໍຊິຖາມເບິ່ງຊ່າງເພິ່ນນຳນີ້ແຫຼະ ຊ່າງນີ້ແຫຼະ ຊ່າງເຮັດຫ້ອງນີ້ ແມ່ນ ໃຫ້ເພິ່ນເທ ຢ້ານວ່າລຳບາກຊຸມເຈົ້າເນາະ. ຊິເຮັດໂລດ ມັນມີແຕ່ຜູ້ຍິງຊ້ຳເຮັດນີ້ແຫຼະ. ຄຳວ່າຈ້າງເພິ່ນກໍຊິເອົາບໍ່ແພງດອກ ເພິ່ນກໍໄດ້ ເທຍາວໄປຮອດຫ້ອງນ້ຳນີ້ ພໍດີລົມລໍ້ເນາະ. ແມ່ນ ເຮັດພໍໄດ້ຍູ້ແຕດໆໆໄປ ມັນງ່າຍຫັ້ນນະ ເພາະນ້ອງເພິ່ນຊ່ອຍເຫຼືອຕົວເອງໄດ້ ຊ່ອຍເບື້ອງຕົ້ນ ພໍນ້ອງເພິ່ນບໍ່ໜັກວ່າຊັ້ນຊະເນາະ. ໂດຍ. ໂອ້ຍ ພໍໄປໄດ້ຍາມຝົນ. ຢາກໄດ້ໂທລະສັບບໍ່? ໂດຍ. ຕາຍ ພີ່ນ້ອງເອີຍ ບໍ່ມີໂທລະສັບເບິ່ງ ບໍ່ມີໂທລະສັບໃຊ້ ມັນເຫງົາເດ້ເນາະ. ໂດຍ. ໄປໃສກໍບໍ່ໄດ້ ດິ້ນນຳໝູ່ກໍບໍ່ໄດ້ໂດດ ພໍມີໂທລະສັບເບິ່ງ ພໍຮູ້ໂລກແດ່ກໍໄຄເດ້ເນາະ. ບໍ່ໄດ້ເບິ່ງແຕ່ນຳຫຼານນັ້ນແຫຼະ ບັດຫຼານບໍ່ໃຫ້ເບິ່ງກໍບໍ່ໄດ້ເບິ່ງ. ໂອ້ຍ ພີ່ນ້ອງເອີຍ ເອົາ ເກັບອອມ ເກັບອອມຊະເນາະ ພີ່ນ້ອງເນາະ. ມື້ນີ້ທາງລາວບ່າວກະຊິມາມອບເງິນມື້ນີ້ພີ່ນ້ອງເອີຍເນາະ ເພາະວ່າມີທາງອ້າຍກັບເອື້ອຍເພິ່ນເນາະ ໄດ້ເບິ່ງໄດ້ຊົມຄລິບແລ້ວ ໂອ້ຍ ວ່າຊັ້ນ ຢາກຊ່ວຍຄ່າຢູ່ຄ່າກິນເລັກໆນ້ອຍໆນີ້ແຫຼະ ວ່າຊັ້ນພີ່ນ້ອງເອີຍເນາະ. ດຽວນັບເບິ່ງກ່ອນເດີ ຊິເທົ່າໃດເດ້ ເພິ່ນແບ່ງໃຫ້ນີ້ພີ່ນ້ອງເອີຍ. ເນາະ ເບິ່ງ ຄວາມຈິງແລ້ວທາງເອື້ອຍເພິ່ນມອບຜ່ານທາງບ່າວດີພີ່ນ້ອງເອີຍເນາະ ບ່າວດີສາຍບຸນ ບ່າວດີສົ່ງຕໍ່ໃຫ້ບ່າວຈັນເອົາມາໃຫ້ ເພິ່ນບໍ່ຮູ້ບ້ານເຈົ້າ ເພິ່ນບໍ່ເຄີຍເຂົ້າມາຈັກເທື່ອ ເພິ່ນວ່າເນາະ. ເປັນເງິນຈາກອ້າຍຄຳພັດເນາະ ຊື່ເພິ່ນ ຄຳພັດ ສີສຸວັນທອງ ພ້ອມຄອບຄົວເພິ່ນເນາະ ເພິ່ນຢູ່ທາງຝຣັ່ງເສດພີ່ນ້ອງເອີຍ. ເພິ່ນກະໄປເຮັດທຸລະກິດ ເປີດຮ້ານຂາຍເຄື່ອງຂອງກິນຢູ່ພຸ້ນເນາະ. ເພິ່ນກໍເລີຍເບິ່ງເລີຍຊົມ ແລ້ວກໍ ໂອ້ຍ ວ່າຊັ້ນ ເຫັນເຈົ້າຂຶ້ນຍາກລົງຍາກໄປຍາກ ເນາະ ເພິ່ນກໍເລີຍຢາກຊ່ວຍອີກແຮງໜຶ່ງເນາະ. ເພິ່ນເປັນເງິນ 880 ພັນ 880 ແຕ່ວ່າບ່າວຈັນຊິໃຫ້ເຈົ້າ 900,000 ເລີຍເດີເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເນາະ. ອ້າວ ພີ່ນ້ອງເອີຍ ເງິນຈຳນວນ 900,000 ຫຼືວ່າ 1,000 ກວ່າບາດເດ້ນີ້ ເກືອບ 1,200 1,300 ພຸ້ນເດ້ນີ້ ພີ່ນ້ອງເອີຍເນາະ. ເອົາ ອັນນີ້ບ່າວຈັນຊິມອບໃຫ້ເຈົ້າເດີ ເອົາໄວ້ຊື້ຂອງຢູ່ຂອງກິນໃຫ້ແມ່ຕູ້ ຊື້ໝາກຊື້ພູນຳເດີເນາະ. ເອົາ ພີ່ນ້ອງເອີຍ ເກັບໄວ້ ເກັບໄວ້ ຄັນຢາກໄດ້ໂທລະສັບກະເວລາມີຄົນມາມອບເງິນໃຫ້ໄປຊີ້ກະເກັບໄວ້ເດີ ໂຮມໄວ້ ໄວ້ຊື້ໂທລະສັບເນາະ. ໂທລະສັບກະປະມານໂຕ 2 ລ້ານກວ່າກະມີ 3 ລ້ານກະມີ ພີ່ນ້ອງເອີຍ. ໂອ້ຍ ຍັງອີກຫຼາຍເຕີບເດ້ ເພື່ອຊິພໍນີ້ເນາະ. ອ້າຍ ພໍໄດ້ຊື້ຂອງກິນກໍພໍເນາະ. ໄດ້ຊື້ແນວກິນຫັ້ນແຫຼະ ບັດເອື້ອຍຫາບໍ່ໄດ້ ຍາຍຫາບໍ່ໄດ້. ພໍໄດ້ ກ້ານກໍບໍ່ໄດ້ ພໍໄດ້ໄປຊື້ໝີ່ຊື້ໄຂ່ເນາະ. ຫາບໍ່ໄດ້ຍາມນີ້. ເອົາ ມີແຕ່ວ່າຢາກໃຫ້ທາງນ້ອງແມັກໂຄເນາະ ແມ່ຕູ້ ແລ້ວກະເອື້ອຍເນາະ ໃຫ້ຂອບບຸນຂອບຄຸນເພິ່ນແດ່ເນາະ. ທາງອ້າຍຄຳພັດເດີ ຊື່ເພິ່ນ ໂດຍ ຄຳພັດ ຂອບໃຈຫຼາຍໆເດີ ຢູ່ດີມີແຮງ ໃຫ້ຈະເລີນ ຂໍໃຫ້ສຸຂະພາບແຂງແຮງເດີ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂດຍເນາະ ເຈົ້າກະນີ້ແຫຼະເນາະ ຮັກສາໂຕ ອອກກຳລັງກາຍແຕ່ລະມື້ກໍໄດ້ເນາະ. ນັ່ງຫຼາຍແຮງເປັນເປ້ຍເປັນລອຍໄປຫຼາຍແລ້ວນ້ອງເອີຍເນາະ. ໜ້າຕາເຈົ້າກໍດີໄດ໋ນີ້ ຫຼໍ່ໃຫ້ກວ່າໂລມປະກອນລຳພຸ້ນ ພີ່ນ້ອງເອີຍ. ໂອ້ຍ ບໍ່ຢາກໃຫ້ເພິ່ນໂສກເພິ່ນເສົ້າເນາະ ບໍ່ຖາມເລື່ອງເສົ້າແລ້ວກັນ ມັນເກີດມາແລ້ວເນາະ ມັນເປັນໄປແລ້ວ ເຮົາກໍຍອມຮັບຊະ ພີ່ນ້ອງເອີຍ. ມີແຕ່ຕັ້ງອົກຕັ້ງໃຈສູ້ຕໍ່ໄປບາດນີ້ເນາະ. ດຽວປະມານອີກມື້ອື່ນ ເພິ່ນຊິມາເຮັດໃຫ້ເດີ. ມາຮອບໜ້າຊິຊື້ຕົ້ນໝາກມ່ວງຕົ້ນນັ້ນມາໃຫ້ອີກ. ຄືວ່າແລ້ວນີ້ກໍແມ່ນເບິດແຫຼະ ພີ່ນ້ອງເອີຍ ລຳໄຍລຳຫຍັງເຕັມເບິດແຫຼະ ຫຸ້ມເບິດແຫຼະເນາະ. ຕັດອອກໄປນຳບ່າວ. ຕັດອອກ ມັນຫຸ້ມເບິດເລີຍ ໝາກພ້າວໝາກຜິວລາວກໍມີເບິດແຫຼະ. ມີແຕ່ເຮັດຄອກໄກ່ຫັ້ນເນາະ. ໃຫ້ຄອກໄກ່ເຮົາມາຫຸ້ມຍຸບໆຢູ່ນີ້. ໂອ້ຍ ພໍໃຫ້ລາວນັ່ງແຍງ. ລາວມັກ ຊົງຊິມັກລ້ຽງໄກ່ຢູ່ ຄົນກໍໄດ້ເບິ່ງເນາະ ມັກໄກ່ຕີຢູ່ເບິ່ງນີ້ເນາະ. ໂອ້ຍ ມັກໄກ່ຕີ. ໂອ້ຍ ພີ່ນ້ອງເອີຍ ເນາະ ມື້ໜ້າມື້ໃນລາວບ່າວຊິເຂົ້າມາໃໝ່ອີກເດີ. ມື້ນີ້ໄປປ່າກ່ອນເດີ ບັດນີ້ເດີເນາະ. ສະບາຍດີ ສະບາຍດີ ສະບາຍດີເນາະ ແມ່ຕູ້ເດີເນາະ. ສູ້ໆ ພີ່ນ້ອງເອີຍເນາະ. ເຮັດນີ້ໄດ ເອົາ ໃກ້ໄດ້ແລ້ວ ໃກ້ຊິແລ້ວແລ້ວ ພີ່ນ້ອງເອີຍເນາະ. ທີ່ບໍ່ໄດ້ເຂົ້າມານີ້ກໍເພາະວ່າຊ່າງເພິ່ນແຈ້ງວ່າຍັງບໍ່ແລ້ວວ່າຊັ້ນ. ກໍເລີຍວ່າ ໂອ້ຍ ຍັງບໍ່ແລ້ວ ແລ້ວກໍຍັງບໍ່ມີຫຍັງຄືບໜ້າ ກໍເລີຍບໍ່ໄດ້ເຂົ້າມາ. ເພິ່ນວ່າເພິ່ນຍັງຍາກວຽກຢູ່ ມາເຮັດໃຫ້ອີ່ຫຼີກໍມື້ໜຶ່ງກໍແລ້ວດອກ ພີ່ນ້ອງເອີຍເນາະ. ງາມຢູ່ເນາະ ຄັກຢູ່. ນ້ຳໃນບໍ່ຖືກນີ້ກໍຄືຊິທົນຢູ່ດອກ ອັນນີ້ກໍໄດ້ ມັນຢູ່ລຸ່ມຢູ່ເດ້ ພີ່ນ້ອງເອີຍເນາະ. ນີ້ແຫຼະ ເຮືອນກໍແມ່ເພິ່ນວ່າຖ່າຍເຮືອນຖ່າຍຫຍັງໃຫ້ເບິ່ງແດ່ເນາະ. ເຮືອນລາວໃຫຍ່ຢູ່ເດ້ ພີ່ນ້ອງ ແຕ່ວ່າເປັນໄມ້ແບບນີ້ເນາະ ໄມ້ຄືຜາກະຈາດນີ້. ປາດໂທ້ ຖ້າວ່າໃສ່ວົງກົງວົງກົບ ໃສ່ໄມ້ໃສ່ລົງໃສ່ຫຼ້ານີ້ກໍຊິປະມານ 100 ກວ່າແຜ່ນພຸ້ນແຫຼະເນາະ ປະມານ 140-50 ພຸ້ນແຫຼະ ພີ່ນ້ອງເອີຍ. ເພາະວ່າເຮືອນລາວໃຫຍ່ ແຕ່ວ່າຫຼັງຄານີ້ດີເນາະ. ເລກເຮືອນນີ້ກໍນີ້ແຫຼະ ພີ່ນ້ອງເອີຍ. ໂອ້ຍ ມັນຄືມີສອງອັນເນາະ. ນາແພກ ໜ່ວຍ 12 ໂຕນີ້ ໂອ້ ມັນເປັນເພິ່ນເຮັດໃໝ່ອີກບໍ່? ໂດຍ ແຕ່ວ່າໜ່ວຍ 12 ຄືເກົ່າ ແຕ່ວ່າປ່ຽນຕົວເລກເຮືອນ. ອັນນັ້ນ 77 ອັນນີ້ 63 ເນາະ ເລກ 12. ເອົ້າ ພີ່ນ້ອງເອີຍ ມື້ໜ້າມື້ໃນຊິມາດຳເນີນການໃໝ່. ແມ່ເພິ່ນວ່ານີ້ແຫຼະເນາະ ເລີນເພິ່ນກໍຊິປະມານນີ້ ມີເທົ່ານີ້ ແຕ່ວ່າຕົ້ນໄມ້ຫຍັງກໍມີຄົບໝົດແລ້ວນີ້ ໝາກລຳໄຍເນາະ ຕົ້ນໝາກພ້າວ ພີ່ນ້ອງ ໝາກກ້ວຍມີແລ້ວເນາະ. ມີແຕ່ໂຕນີ້ຫັ້ນ ເຮືອນຄົວລາວນີ້ ເຮືອນຄົວນີ້ຈຳເປັນຕ້ອງໃສ່ຜ້າໄດ໋ນີ້ ພີ່ນ້ອງເອີຍເນາະ ມັນປຽກເບິດເລີຍ. ຜ້າກໍຊິປະມານເຈັດແຜ່ນ ແປດແຜ່ນໄດ້ຢູ່ ສອງ ສີ່ ຫົກ ປະມານແປດແຜ່ນເນາະ. ດຽວຊິ ຊື້ຜ້າກະຈາດມາໃຫ້ລາວແອ້ມເບິ່ງໂຕນັ້ນ ພໍກັນຟ້າກັນຝົນເນາະ. ມີວ່າເພິ່ນວ່າຢາກໃຫ້ປູກ ໃຫ້ລ້ຽງປາວ່າຊັ້ນ ຢາກໃຫ້ຂຸດສະປາ ລາວວ່າ ໂອ້ຍ ບໍ່ສະດວກ ລາວວ່າ ພີ່ນ້ອງເນາະ ມັນຍາກໆ ລາວວ່າ ບໍ່ມີຜູ້ເບິ່ງຜູ້ແຍງ ບໍ່ມີຜູ້ຂຸດນະ ເນາະ. ລ້ຽງອັນໄກ່ນີ້ໄດ້ຢູ່ວ່າຊັ້ນເນາະ ເບັດເປັນແວ້ໄດ້ຢູ່ວ່າຊັ້ນ. ຈັ່ງໃດກະຕາມທາງເຈົ້າຂອງເພິ່ນວ່າແຫຼະ ພີ່ນ້ອງເອີຍເນາະ. ມັນຍາກໆຢູ່ປານະ ມັນຕ້ອງໄດ້ເປັ່ງນ້ຳເບິ່ງນ້ຳ ແລ້ວກະຕ້ອງເບິ່ງດີໆໄດ໋ປານີ້ເນາະ. ຈັ່ງໃດກະຂອບບຸນຂອບຄຸນມື້ນີ້ ພີ່ນ້ອງເອີຍ ທາງອ້າຍກັບເອື້ອຍເນາະ ເພິ່ນຢູ່ທາງຝຣັ່ງເສດເນາະ ອ້າຍຄຳພັດ ທາງບ່າວຈັນເອີ້ນອ້າຍຄຳພັດ ພີ່ນ້ອງເອີຍ ອ້າຍຄຳພັດ ສີສຸວັນທອງເນາະ ທາງບ່າວລີເພິ່ນວ່າ ສີສຸວັນທອງ ຄຳພັດ. ເອົາ ຈັ່ງໃດກະກາບຂໍໂທດຂໍອະໄພ ຖ້າເອີ້ນຊື່ອ້າຍເພິ່ນຜິດຈັ່ງໃດເນາະ. ເອົາ ມື້ນີ້ທາງບ່າວຈັນຂໍຈົບຄລິບນີ້ພຽງສ່ຳນີ້ເດີເນາະ ເຈີກັນໃໝ່ອີກ ແລະກັນ ຂອບຄຸນຂອບຄຸນຫຼາຍໆທີ່ຮັບທີ່ຊົມເນາະ. ໄປພີ່ນ້ອງ ເຈີກັນໃໝ່ເນາະ.